ມາທ່ຽວສະຫວັນນະເຂດນຳກັນເດີເຮີ້ຍ. ກັບມາອີກແລ້ວກັບງານສະຫວັນສຸກຫັນສາທີ່ແຂວງສະຫວັນນະເຂດ ເຊິ່ງປີນີ້ກໍເປັນອີກໜຶ່ງປີທີ່ເພິ່ນຈັດໃຫຍ່ໂຕມະໂຫລີ ແລະ ໄດ້ຍ່າງຫຼາຍກວ່າເກົ່າອີກ ເຊິ່ງເຮົາເອງກໍຈະພາດບໍ່ໄດ້ສຳລັບງານນີ້. ມື້ນີ້ເຮົາຈະເປັນຮ້ານຄ້າອອນລາຍ ເລາະຖ່າຍແຕ່ລະຮ້ານ ແຕ່ລະສະຖານທີ່ຕ່າງໆ ມາໃຫ້ FC ເບິ່ງ. ເຮົາຈະມາເລີ່ມຕົ້ນຈາກຮ້ານຄົວວ່າວເສີດເດີ. ສຳລັບຮ້ານໝູປີ້ນຮ້ານນີ້ແມ່ນບອກເລີຍວ່າບໍ່ໄດ້ມີແຕ່ເມນູໝູປີ້ນເດີ ຈະມີຫຼາກຫຼາຍເມນູເຂົ້າຮ່ວມ ບໍ່ວ່າຈະເປັນໄສ້ອົງໄສ້ອົ່ວນະທຸກຄົນ ແລ້ວກະມີຊີ້ນຫົງຊີ້ນແຫ້ງນຳເດີທຸກຄົນ ເປັນຕາແຊບທຸກຢ່າງເລີຍ. ປີນີ້ເຮົາບໍ່ໄດ້ຮູ້ຊ້ຳວ່າອ້າຍເພິ່ນບໍ່ລົງມາຕັ້ງບູດເດີທຸກຄົນ ເພິ່ນກະເປັນອ້າຍຮັກຂອງເຮົາເອງ. ພໍດີຍ່າງກາຍກະເລີຍເຫັນບູດ ເພິ່ນກະເລີຍແວະຊີມໝູປີ້ນ ເພິ່ນກອບແທ້ກອບວ່າ ຄວາມກອບບໍ່ໃຫ້ເວົ້າເລີຍທຸກຄົນ ເພາະວ່າເພິ່ນຍົກເອົາເຕົາຈາກຮ້ານລົງມາປີ້ນໃຫ້ລູກຄ້າກິນແບບສົດໆໜ້າຮ້ານແບບນີ້ເລີຍ. ໃຜທີ່ໄດ້ມາງານນີ້ຢ່າລືມແວະໄປຊົມໄປຊີມຮ້ານເພິ່ນເດີທຸກຄົນເດີ. ບອກວ່າເປັນອີກຮ້ານໜຶ່ງທີ່ເຮົາຢາກແນະນຳເລີຍກ່ຽວກັບເມນູໝູນະຈ໊ະ. ຮ້ານເພິ່ນຈະຢູ່ຕົງກັນຂ້າມກັບຮ້ານຄາເฟ่ໂຕນີ້ເດີທຸກຄົນເດີ ໄປຕາມເດີ. ຖັດຕໍ່ມາຈະເປັນຮ້ານລູກຊີ້ນໄຊສັນຕິທຸກຄົນ. ໂອ້ໂຫ ຮ້ານນີ້ເພິ່ນກະລົງມາຈັດບູດໃຫຍ່ໂຕມະໂຫລີອີ່ຫຼີທຸກຄົນ. ຊື້ລູກຊີ້ນຫ້າໄມ້ເພິ່ນຈະແຖມອີກໄມ້ໜຶ່ງນະຈ໊ະ ສຳລັບບູດນີ້. ລູກຊົງລູກຊີ້ນເພິ່ນໄດ້ບອກວ່າ ໂອ້ໂຫ ເປັນຕາແຊບຕາມັນ. ຢ່າລືມໄປກິນໄປຊີມເດີທຸກຄົນເດີ ເພາະວ່າຊ່ວງນີ້ເພິ່ນກຳລັງເປັນໄວຣັລແຮງ ເປີດສາຂາກະຈາຍເກືອບທົ່ວເມືອງສະຫວັນນະເຂດພີ່ນ້ອງເອີຍ. ມາກັນຕໍ່ທີ່ຮ້ານຍຳໝາກໄມ້ທຸກຄົນ ມີຄົບເກືອບທຸກຢ່າງເລີຍ. ສຳລັບງານສະຫວັນພັນເພັດປີນີ້ ເພິ່ນກໍຈະເອົາຮ້ານອາຫານຫຼາກຫຼາຍເຂົ້າຮ່ວມ ບໍ່ວ່າຈະເປັນພາຍໃນ ແລະ ຕ່າງປະເທດກໍເຂົ້າມາຮ່ວມກັນເຊັ່ນເກົ່າເຊັ່ນເຄີຍຄືແຕ່ລະປີເລີຍ. ແຕ່ອາດຈະມີຮ້ານອາຫານນ້ອງໃໝ່ເພີ່ມຂຶ້ນມາຫຼາຍຂຶ້ນກວ່າເກົ່ານັ້ນນະທຸກຄົນ ເພາະວ່າແຕ່ລະປີເພິ່ນກໍຊິມີຫຼາກຫຼາຍເມນູຮ້ານອາຫານເຂົ້າຮ່ວມເພີ່ມຂຶ້ນເພີ່ມຂຶ້ນ. ນີ້ຈະເປັນເມນູບ້ານໆເຮົາແທ້ໆທຸກຄົນ ປີ້ງຄົງປີ້ງຂຽດ ມີເມນູລັກລົງລັກແລ້ ມີຄົບ. ໃນມື້ທີ່ເຮົາມານັ້ນເປັນມື້ທີ່ເປີດງານນະທຸກຄົນເດີ ຫາກໍເປັນເວລາຕັດຄລິບລົງໃຫ້ມື້ນີ້. ຍ່າງໄປຍ່າງມາເຫັນສາວໆເພິ່ນມາແຈກເຂົ້າໜົມທຸກຄົນ ເປັນບູດຂະໜົມລາວ ໜ້າຈະເປັນສິນຄ້າຂອງຄົນລາວເຮົາເອງນະທຸກຄົນ ເພິ່ນມາແຈກໃຫ້ກິນຟຣີ. ມາກັນຕໍ່ທີ່ໂຊນນີ້ທຸກຄົນ ສຳລັບໂຊນນີ້ຖ້າໃຜໄດ້ເຂົ້າມາກໍຄືຕ້ອງໄດ້ມາຖ່າຍຮູບເດີ ຖ້າມາບໍ່ຮອດຈຸດນີ້ກໍສະແດງວ່າມາບໍ່ຮອດສຳລັບງານນີ້. ບອກເລີຍວ່າເພິ່ນນຳເອົາລົດເກືອບທຸກຊະນິດທຸກຄົນເຂົ້າມາວາງໄວ້ໃຫ້ທຸກຄົນຖ່າຍຮູບຢູ່ແບບນີ້. ລົດແຕ່ລະສີແຕ່ລະຄັນກໍຄວາມມາເປັນຕາແພງແຮງເດ້ທຸກຄົນເດ້ ໄດ້ມາຂີ່ຈັກຄັນເດ້ເນາະ. ມາກັນຕໍ່ທີ່ໂຊນນີ້ທຸກຄົນ ໂຊນນີ້ໜ້າຈະລວມເປັນອາຫານເພື່ອນບ້ານຂອງເຮົາເຂົ້າມາຮ່ວມຄືກັນ ນັ້ນກໍຄືພີ່ໆເມືອງນອງຢູ່ປະເທດໄທນັ້ນເອງ ເພາະວ່າເຮົາເຄີຍເຫັນຄຸນໜ້າມາກຕາທີ່ເພິ່ນຂາຍຢູ່ໃນງານໄອເຕັກນັ້ນນະທຸກຄົນ ເຮົາກໍໄດ້ເຈີເພິ່ນ. ສຳລັບໂຊນອາຫານໄທນີ້ແມ່ນເພິ່ນຈະຢູ່ແຖວໜ້າເວທີເດີ ຢູ່ແຖວຕະຫຼາດລາຕີເກົ່າແມ່ນ ເພາະວ່າບາງຄົນມານະຢາກຊື້ອາຫານໄທແບບນີ້ ແຕ່ວ່າເພິ່ນບໍ່ຮູ້ວ່າຈະໄປໂຊນໃດຫັ້ນນະທຸກຄົນ ໃຫ້ມາທາງນີ້ເລີຍເດີ. ມື້ທີ່ເຮົາມານັ້ນຄົນກໍຈະບໍ່ທັນຫຼາຍປານໃດ ເພາະວ່າມາມື້ເປີດງານຫັ້ນນະທຸກຄົນ ຮ້ານອາຫານບາງຮ້ານເພິ່ນກໍຍັງບໍ່ທັນໄດ້ເປີດຂາຍຊ້ຳ. ດ້ວຍທີ່ເຮົາເອງກໍຢາກມາຖ່າຍໃຫ້ FC ເບິ່ງຫັ້ນນະທຸກຄົນ ກໍເລີຍມາກ່ອນໝູ່ກ່ອນພວກແດ່. ເຊິ່ງການຈັດງານຂອງເພິ່ນ ເພິ່ນກໍຈັດເປັນລັອກເປັນໂຊນໃຫ້ແຕ່ລະອ້າຍນ້ອງແຕ່ລະປະເທດ ເນື່ອງຈາກວ່າປະເທດລາວເຮົາມີເພື່ອນບ້ານຫຼາຍປະເທດຫັ້ນນະທຸກຄົນ ບໍ່ວ່າຈະເປັນປະເທດໄທ ປະເທດຫວຽດ ແລ້ວກໍປະເທດຈີນ ເພິ່ນກໍເລີຍແຍກໄວ້ເປັນໂຊນ ຈັ່ງໄດ້ເປັນລະບຽບຮຽບຮ້ອຍວ່າຊັ້ນ. ໂຊນທີ່ເຮົາເຂົ້າມານີ້ກໍຈະເປັນໂຊນຂອງອ້າຍນ້ອງຫວຽດນາມເຮົາເດີ ເຮົາກໍຈະມາຫາເລາະກິນອາຫານຫວຽດນາມກ່ອນ. ເຂົ້າມາຮອດໂຊນນີ້ທຸກຄົນ ມາເຈີ FC ທຸກຄົນ ພໍດີເພິ່ນທວງວ່າ ເອື້ອຍຕິດຕາມເຈົ້າຢູ່ເດີວ່າຊັ້ນ. ເພິ່ນຈະຂາຍເປັນເຂົ້າປຸ້ນຫວຽດທຸກຄົນ ມາງານນີ້ຮູ້ສຶກວ່າ FC ຫຼາຍແຮງອີ່ຫຼີເດ້ ໄປຮ້ານໃດເພິ່ນກະທວງກະທວງ. ເຮົາກໍເລີຍຊື້ເຂົ້າປຸ້ນນຳເພິ່ນໄປກ່ອງໜຶ່ງທຸກຄົນ. ຄວາມຈິງແລ້ວເຂົ້າປຸ້ນຫວຽດນາມກໍເປັນເມນູອັນໜຶ່ງທີ່ເອັມມັກກິນໄດ໋. ມາກັນຕໍ່ທີ່ສູນລວມອາຫານທັງໝົດທັງປວງກັນດີກວ່າທຸກຄົນ. ອັນນີ້ຈະເປັນເສັ້ນລົງເດີ ໂຊນນີ້ຈະເປັນໂຊນທີ່ເຮົາໄດ້ຍ່າງຫຼາຍກ່ອນໝູ່ເລີຍທຸກຄົນ ຍ່າງໄປສຸດແລ້ວກໍຕ້ອງໄດ້ຍ່າງກັບຂຶ້ນມາອີກເລີຍ ເພາະວ່າເພິ່ນເຮັດຮ້ານອາຫານຢູ່ທັງສອງພາກແບບນີ້ຫັ້ນນະ. ບອກເລີຍວ່າໃຜທີ່ມາງານນີ້ປີນີ້ບອກວ່າຍ່າງເມື່ອຍຂາແຮງເດີ. ສຳລັບໂຊນນີ້ຈະເປັນໂຊນອ້າຍນ້ອງຈີນ ແຕ່ວ່າເຮົາໜ້າຈະເຂົ້າບໍ່ເຖິງທຸກຄົນ ເພາະວ່າເພິ່ນກຳລັງແຫ່ສິງໂຕຢູ່ຫັ້ນນະທຸກຄົນ ເຮົາຢ້ານໄປລົບກວນເພິ່ນກໍເລີຍບໍ່ເຂົ້າໄປຊະ. ເຮົາກໍເລີຍຍ່າງລົງໄປຕໍ່ທຸກຄົນ ຍ່າງລົງໄປຕິກໆລົງໄປ ໂອ້ໂຫ ປານໃດຊິສຸດເດ້ວ່າຊັ້ນ ເຈັບຕີນກໍພໍແຮງ. ເມນູອາຫານນີ້ບອກວ່າເປັນຕາແຊບຕາມັນທຸກຮ້ານກັນເລີຍ ເສື້ອຜົງເສື້ອຜ້າກໍ ໂອ້ຍ ຈະແມ່ນຫຼາຍຄັກພີ່ນ້ອງ. ມາຮອດຈຸດນີ້ກໍຈະເປັນສີ່ແຍກແຖວ ປກສ ນີ້ແຫຼະທຸກຄົນ ກໍຈະມີທາງແຍກໄປແຍກມາຢູ່ແຖວນີ້. ຮ້ານທຸລຽນຮ້ານນີ້ທຸກຄົນ ຢາກໃຫ້ທຸກຄົນມາກິນເດີທຸກຄົນເດີ ເຂົ້າໜຽວທຸລຽນເພິ່ນເປັນຕາແຊບຕາແຊບ. ຍ່າງຍັງບໍ່ໄດ້ສຸດງານຊ້ຳ ຂອງເຕັມໄມ້ເຕັມມືກັນແລ້ວນ້ອງສາວຄູນຂ້ອຍ. ສຳລັບໃຜທີ່ມາງານນີ້ ໃຜທີ່ຢາກກິນເຂົ້າປຸ້ນແມ່ນໃຫ້ລົງມາໂຊນນີ້ເດີ ເຂົາເອີ້ນວ່າແຖວໂຊນ ປກສ ແຂວງບໍ ອີ່ຫຍັງຈັກຢ່າງນີ້ແຫຼະທຸກຄົນ ແຖວໃກ້ຮອດໂຮງໝໍພີ້ນະ. ຍ່າງລົງມາແຕ່ເທິງກໍໄກເຕີບໄປທຸກຄົນ ກວ່າຊິຮອດນັ້ນເມື່ອຍຂາຫຼາຍເຕີບ. ໂຊນນີ້ເພິ່ນຈະມີພວກເຂົ້າປຸ້ນ ແລ້ວກໍມີປີ້ງກົງປີ້ງໄກ່ເດີທຸກຄົນເດີ ໃຫ້ມາໂຊນນີ້ເດີ ໃຜທີ່ຢາກຫິວເຂົ້າກິນເຂົ້ານະ. ໄປກັນຕໍ່ທີ່ໂຊນສຸດທ້າຍທຸກຄົນ ໃກ້ຈະສຸດທ້າຍ ແລະ ທ້າຍສຸດກັນແລ້ວ ຍາວຢຽດກັນເລີຍປີນີ້. ເພິ່ນຈັດງານຈົນລົງມາຮອດພີ້ນະທຸກຄົນ ຫໍພິພິທະພັນແຂວງສະຫວັນນະເຂດເຮົານີ້ແຫຼະ. ແຖວນີ້ສ່ວນຫຼາຍຈະເປັນພວກອາຫານລາວ ເປັນຢ່າງເຊັ່ນເຂົ້າປົງເຂົ້າປຸ້ນ ແລະ ປີ້ງກົງປີ້ງໄກ່ປະມານນີ້. ຍ່າງສຸດເປັນທີ່ຮຽບຮ້ອຍແລ້ວ ເຮົາກໍຍ່າງກັບຂຶ້ນໄປໄດ້ທຸກຄົນບາດນີ້ນະ. ການທີ່ເຮົາຈະຍ່າງ ກັບຂຶ້ນໄປນີ້ ເຮົາຈະບໍ່ໄດ້ກັບທາງເກົ່າເດີທຸກຄົນເດີ ເພາະວ່າເພິ່ນມີຮ້ານຢູ່ສອງຂ້າງທາງ ວ່າຊີ້ຊະໄປ. ແຖວນີ້ກໍຈະມີປີ້ງກົງປີ້ງໄກ່ ພວກເຂົ້າປົງເຂົ້າປຸ້ນຄ່ອນຂ້າງຫຼາຍ. ມື້ທີ່ເຮົາມາທຳອິດນັ້ນ ຄົນກໍຍັງບໍ່ທັນຫຼາຍ ກໍເລີຍຍັງບໍ່ທັນໄດ້ແຍກກັນແນ່. ຖ້າເບິ່ງມື້ຕໍ່ໄປເບິ່ງຊິເປັນແນວໃດ. ຮ້ານນີ້ກໍຈະເປັນຮ້ານສາວລຸຍທຸກຄົນ ເປັນຮ້ານປະຈຳອາຫານທະເລຂອງພວກເຮົາເອງ. ຍ່າງໄປຍ່າງມາ ມາເຈີ FC ອີກແລ້ວທຸກຄົນ. ຮ້ານນີ້ນະ ເພິ່ນຈະຂາຍທັງຊີ້ນ ແລະ ຂາຍທັງນ້ຳຫອມ ແລ້ວກໍໝາກມົງໝາກໄມ້ ນ້ຳໝາກນ້ຳນົງນ້ຳ ພໍດີເພິ່ນທ້ວງວ່າ ເອື້ອຍເປັນ FC ເຈົ້າເດີ ວ່າຊັ້ນ. ໂອ້ຍ ເຮົາກໍດີໃຈແຮງ ກໍບໍ່ໄດ້ຄິດວ່າຊິມີຄົນຈື່ ແລ້ວກໍຊິມີຄົນຮູ້ຈັກຫັ້ນນະທຸກຄົນ. ໃນຮ້ານເພິ່ນຈະຂາຍເປັນພວກນ້ຳໝາກລຳໄຍທຸກຄົນ ເພິ່ນກໍເລີຍຕັກໃຫ້ເຮົາຊີມເບິ່ງ ນ້ຳໝາກລຳໄຍເພິ່ນຫວານໆ. ໃຜທີ່ໄດ້ໄປແຖວນັ້ນກໍຢ່າລືມໄປແວະໄປຊີມເພິ່ນເດີທຸກຄົນເດີ. ເພິ່ນຈະຢູ່ແຖວຮ້ານລຸຍ ຂາຍອາຫານທະເລ. ຮ້ານເພິ່ນຈະຂາຍພວກເປັນໝາກມົງໝາກໄມ້ ໝາກມົງໝາກໄມ້ກໍຂອງເພິ່ນເອງເດີ ໃນເຮືອນເພິ່ນເອງ. ເຮົານະດີໃຈແຮງທີ່ເພິ່ນທ້ວງນະ ເຮົານະບໍ່ຄ່ອຍຈື່ໃຜດອກທຸກຄົນ ມີແຕ່ວ່າ ຄັນໃຜຈື່ກໍທັກກັນແດ່ເດີ ປະມານນີ້ຫັ້ນນະ. ແລະມາຮ້ານນີ້ກໍວ່າເປັນ FC ຄືກັນ ແຕ່ວ່າເຮົາບໍ່ຈື່ທຸກຄົນ ເພິ່ນໃສ່ຜ້າປິດຫູປິດປາກເອົາໄວ້ຢູ່ ເຮົາບໍ່ເຫັນໜ້າ ແລ້ວເຮົາກໍບໍ່ຈື່. ເຫັນເພິ່ນເອີ້ນຫາຢູ່ວ່າ ເອມ ເອມ ມາຫາເຮົາແດ່ ວ່າຊັ້ນ. ເຮົາກໍເລີຍຍ່າງໄປຫາ ແຕ່ເພິ່ນກຳລັງຄາລູກຄ້າຢູ່ ເພິ່ນຂາຍພວກສະຫຼັດໂລງສະຫຼັດໂລ. ເຮົາກໍຮູ້ສຶກວ່າດີໃຈເດ້ ແຕ່ບາງເທື່ອເຮົາຍ່າງກາຍກໍບໍ່ແມ່ນວ່າເຮົາຂີ້ຄຸຍເດີ ເຮົາບໍ່ຈື່ທຸກຄົນ ແຕ່ຖ້າຜູ້ໃດຈື່ກໍທັກກັນແດ່ເດີ. ມາກັນຕໍ່ທີ່ຮ້ານລູກຊີ້ນຮ້ານນີ້ທຸກຄົນ. ຮ້ານນີ້ກໍຖືວ່າເປັນຮ້ານປະຈຳ ເຮົາໄປເຫັນຍາມໃດກໍຕ້ອງຊື້ ເປັນຮ້ານໜຶ່ງຮ້ານດັງໃນສະຫວັນນະເຂດ ແລະງານໃດເພິ່ນກໍເຂົ້າຮ່ວມນະ. ກໍຈະເປັນຮ້ານຊູຊີຊູໃຈທຸກຄົນ. ງານນີ້ບອກເລີຍວ່າຂຶ້ນຊື່ຮ້ານລູກຊີ້ນນະ ຄ່ອນຂ້າງຫຼາຍ. ພັກຕໍ່ມາເຮົາກໍມາເຈີຮ້ານນີ້ທຸກຄົນ ຮ້ານສາວນິດໜ້ອຍ ເພິ່ນກໍລົງຕັ້ງບູດຄືກັນ ກຸ້ງໃສ່ນ້ຳປົງນ້ຳປາ. ເລື່ອງອາຫານທະເລກໍໄປຮ້ານເພິ່ນເດີ ແຈ່ວເພິ່ນບອກວ່າແຊບສຸດໆ. ມີຫຼາຍຮ້ານແຮງນະທຸກຄົນ. ອັນນີ້ເຮົາຍັງບໍ່ໄດ້ຖ່າຍຄົບຮ້ານນະ ຖ້າຖ່າຍຄົບຮ້ານຊິສ່ຳໃດເດ້. ລໍໄປລໍມາ ລໍຕັ້ງແຕ່ 5 ໂມງທຸກຄົນ ຈົນຮອດ 6 ໂມງ ແລ້ວກໍຊິໄດ້ອາຫານເຕັມໄມ້ເຕັມມືແບບນີ້. ແລະສຸດທ້າຍເຮົາກໍອອກຈາກງານ ແລ້ວກໍນຳອາຫານທີ່ເຮົາໄດ້ມານັ້ນມາກິນຢູ່ທີ່ຕະຫຼາດລາວຈະເລີນ ຈະໄດ້ເປີດຫູເປີດຕາແດ່ ເພາະວ່າທາງໃນຫັ້ນມັນກໍຄ່ອນຂ້າງແອອັດເນາະ ຄົນຫຼາຍ. ເຮົາກໍຈະມານັ່ງກິນຍຳຢູ່ຮ້ານນີ້ແຫຼະທຸກຄົນເດີ ຊື່ຮ້ານຈິດຈາດອີ່ຫຍັງຈັກຢ່າງນີ້ແຫຼະ. ຮ້ານນີ້ກໍເປັນຮ້ານເກົ່າເຈົ້າຫຼັງໃນສະຫວັນນະເຂດຄືກັນ. ພາກັນຄິດຢາກກິນເມນູເຜັດໆແຊບໆ ທຸກຄົນ ກໍເລີຍມາຈັດເປັນຍຳປາແຊລມອນ ແລະກໍຍຳກຸ້ງສຸກ. ເດ້ທຸກຄົນ ຮ້ານນີ້ເດ້ທຸກຄົນເດີ ໃຜກໍຄືຊິຮູ້ຈັກເພິ່ນ ເຊື່ອເລີຍວ່າທຸກຄົນ ອາຫານເຕັມໂຕະນັ້ນ ເຮົາກິນແຕ່ສາມຄົນເດ້ນີ້. ເຮົາມາກັບນ້ອງສາວຄົນ ແຕ່ວ່າແມ່ປຸ້ງເພິ່ນຕາມມາ. ໃຜທີ່ເບິ່ງຄລິບນີ້ຈົບ ຫຼືວ່າເຫັນຕົວເອງຢູ່ໃນຄລິບນີ້ ກໍຄອມເມັນມາທັກທາຍກັນໄດ້ເດີ. ຢ່າລືມໄປເລາະງົງເລາະງານກັນເດີທຸກຄົນເດີ ເພາະວ່າງານເພິ່ນຈະເລີ່ມຕັ້ງແຕ່ວັນທີ 7 ຫາວັນທີ 11 ຂອງເດືອນນີ້.